ຜູ້ຊົມນີ້ ພານເຜິ້ງກຳລັງຊິໃຊ້ມືເປົ່ານີ້ເນາະ ຈັບໃຫ້ເບິ່ງເລີຍໃກ້ໆນີ້ ນີ້ ເບິ່ງແບບຈະໆເລີຍນີ້ ບໍ່ໄດ້ເຮັດຫຼິ້ນ ບໍ່ໄດ້ເຮັດຫຍອກເນາະ ຫັ້ນນະ ຖືວ່າທ່ານຜູ້ຊົມເບິ່ງລະ ຫ້າມເຮັດຕາມເດີ ນ້ອງນຸ່ງທີ່ວ່າມືໃໝ່ເບິ່ງຢູ່ກໍຫ້າມເຮັດຕາມ ເປັນພຶດຕິກຳທີ່ຫ້າມລອກລຽນແບບເນາະ ຖ້າວ່າບໍ່ໄດ້ຮັບການຝຶກຝົນຢ່າງດີ. ໂອເຄ ເວົ້າຫຼາຍຢ່າຫ່າງ ຊິຕັດຫົວນ້ຳ ແລ້ວກໍໃສ່ຖົງຫຍັງຢ່ອນລົງ ໃຫ້ທ່ານຜູ້ຊົມໄດ້ເບິ່ງຢູ່ລຸ່ມ ອັບເດດໃຫ້ເບິ່ງພຸ້ນແຫຼະເນາະ. ດຽວຊິຂໍຕັ້ງກ້ອງກ່ອນ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ. ຖືວ່າມາພໍ້ກັບພານເຜິ້ງລາວຄືເກົ່າມື້ນີ້ ຢູ່ປ່າຍາງເນາະ. ອັນນັ້ນພໍ່ເຖົ້າເພິ່ນກຳລັງຖ່າຍຮູບເຜິ້ງຢູ່ເທິງ. ຖືວ່າມື້ນີ້ກໍມີເວລາວ່າງເນາະ ເພິ່ນຊີ້ເປົ້າໄດ້ ພໍ່ເຖົ້າໄດ້ເປັນຜູ້ໂທຊວນ ເພິ່ນວ່າມີຄົນເຫັນເຜິ້ງ ເພິ່ນວ່າມັນຢູ່ສູງ ແລ້ວບໍ່ມີຄົນຂຶ້ນເອົາເນາະ ເຂົາເອົາບໍ່ໄດ້ ຫາກຄັນວ່າເຂົາມາເຫັນກໍເຂົາຊິພະຍາຍາມເອົາຈົນໄດ້ແລ້ວນີ້. ໂອເຄທ່ານຜູ້ຊົມ ທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ນະ. ຖືວ່າຊ່ອງຂອງພານເຜິ້ງລາວກໍເປັນຊ່ອງຂອງການຫາເຜິ້ງຫາມິ້ມນີ້ແຫຼະເນາະ. ຖືວ່າມາຢູ່ສາມສີ່ຄົນ ອັນນັ້ນແມ່ບ້ານເພິ່ນມານຳ ຂໍມາເບິ່ງ ເຜິ້ງຢູ່ເທິງພຸ້ນ ອັນເດ ດຳໆຢູ່ເທິງພຸ້ນລະພຸ້ນ ທີ່ໃສພຸ້ນ ພຸ້ນ ບ່ອນປາຍມືຂ້ອຍຊີ້ແຫຼະເນາະ. ພຸ້ນ ໃຫຍ່ເດ້ ຍາວປະມານແມັດປາຍໆພຸ້ນແຫຼະ. ດຽວຈະໃຫ້ເບິ່ງກ້ອງຫຼັງ ມັນຢາກຍ້ອນແສງໜ້ອຍໜຶ່ງ. ໂອ້ ເບື້ອງນີ້ຍ້ອນແສງເດີ. ນີ້ໄປຂໍເບິ່ງຟາກເບື້ອງນັ້ນກ່ອນ ໃຫ້ເບິ່ງລາຍລະອຽດຕົ້ນໄມ້ທີ່ວ່າມັນຢູ່ ຖືວ່າຕົ້ນຍາງເດ້. ມື້ນີ້ຖືວ່າໄດ້ຕອກທອຍແລ້ວ ຢາກບໍ່ຢາກກໍໄດ້ຕອກທອຍແລ້ວນີ້. ພຸ້ນລະ ເບິດຢູ່ປະມານໝ່ອງ 20 ປາຍ ຄາດກະເບິ່ງໄດ໋. ດຽວໄປຂໍຖ່າຍເບິ່ງນັ້ນກ່ອນ. ໂອ້ ຖືວ່າມາສ່ອງເບິ່ງຟາກເບື້ອງນີ້ກໍຍັງເຫັນບໍ່ແຈ້ງຄືເກົ່າທ່ານຜູ້ຊົມ. ກໍໂອເຄຢູ່ ໄດ້ຢູ່ ໃຫຍ່ອີ່ຫຼີໄດ໋ ຍາວອີ່ຫຼີພຸ້ນ. ເບິ່ງຄວາມຍາວຫາ ຖືວ່າຫົວນ້ຳກໍເປັນຕາຊົງຄືຢູ່ໄດ໋ທ່ານຜູ້ຊົມ. ຫາກເບິ່ງອັນນີ້ ໂອ້ ຢູ່ແຕ່ເຫິງລະ ໄດ້ເດືອນປາຍເນາະ. ດຽວຈະຫາສ່ອງເບິ່ງຄັກໆກ່ອນ ບາງເທື່ອທາງນີ້ມັນເຫັນແປນໆເນາະ. ເຫັນຢູ່ບໍ່ຂ້າງນີ້? ໂອ້ ຂ້າງນີ້ກໍບໍ່ເຫັນຄືເກົ່າ. ພໍໄດ້ແຕ່ມາສ່ອງເບິ່ງຢູ່ພື້ນມັນນີ້. ໂອ້ ໃຫຍ່ເດ້ທ່ານຜູ້ຊົມ ໃຫຍ່ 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 ທັງໃຫຍ່ທັງຍາວເລີຍ. ອັນນີ້ຖ້າລຸ້ນຫົວນ້ຳນຳກັນ ຂໍເວລາຕອກທອຍຂຶ້ນກ່ອນທ່ານຜູ້ຊົມ. ດຽວຈະໃຫ້ ບາງເທື່ອກໍຊິໃຫ້ມືກ້ອງຈຳເປັນເພິ່ນຖ່າຍໃຫ້ຢູ່ລຸ່ມ ໃຫ້ແມ່ບ້ານເພິ່ນຖືໃຫ້ເນາະ. ເບິດຫຼາຍເຕີບຢູ່ ທອຍປະມານ 20 ພຸ້ນແຫຼະ 20 ປາຍເນາະ. ໂອເຄ ຖືວ່າກະບອງ ປາດ ຄວາມຍາວເກືອບແມັດປາຍໆເນາະ ຮັບປະກັນ ເພາະວ່າມັນສູງແຮງ. ຖືວ່າສູງແລ້ວຊ່ວງນີ້ ເພາະມັນບໍ່ມີງ່າພັກເລີຍ ຕ້ອງໄດ້ຂຶ້ນໄປພັກຢູ່ເທິງພຸ້ນລະເນາະ. ຖືວ່າງານທຳອິດເລີຍ ຖືວ່າຕອກທອຍສູງໆແບບນີ້ ຂອງປີ 2025 ຖືວ່າທ່ານຜູ້ຊົມກໍມາຫຼາຍຢູ່ເດ້ ຢູ່ນີ້ກໍ ທັງລຸ່ມນີ້ກໍ ໂອເຄ ດຽວຂຶ້ນໄປພໍ້ກັນຢູ່ເທິງພຸ້ນລະ. ທ່ານຜູ້ຊົມ ຂຶ້ນຮອດເທິງຮຽບຮ້ອຍ 31 ລູກ ຍັງເຫຼືອລູກໜຶ່ງ. ປາດໂທ້ ຄວາມສູງບໍ່ໃຫ້ເວົ້າເລີຍ ລູກທອຍຈົນເກືອບເບິດ. ກຳລັງຂຶ້ນມາພໍດີ ເຈົ້າຂອງດິນ ເຈົ້າຂອງຕົ້ນໄມ້ເພິ່ນມາເອີ້ນໃສ່ ລົງ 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 ມາໄຄ່ເຄ່ຍກັນເຫິງເຕີບ. ພໍ່ເຖົ້າລາວບໍ່ຢາກໃຫ້ແຫຼະເນາະ. ອັນນີ້ກະຖືວ່າໄດ້ຂໍນຳລາວ ແລ້ວກໍເວົ້າຈົບດີຫັ້ນແຫຼະ ວ່າຊັ້ນຊະ. ເພິ່ນກໍເລີຍເອົາໃຫ້ແບ່ງກັນຄົນເຄິ່ງເນາະ ເພາະວ່າຄົນລາວນຳກັນເດ້ ເວົ້າກັນຖືກໃຈກໍຊິເປັນຫຍັງ ເພາະວ່າເຮົາບໍ່ໄດ້ມາລັກເຫັນ ແລ້ວກໍຂໍນຳເພິ່ນ ເພິ່ນໃຫ້ ພໍ່ເຖົ້າໃຈດີແດ່. ໂອເຄ ດຽວຈະຂໍຕັ້ງກ້ອງແລ້ວກໍຕັດເຜິ້ງ ພູເຜິ້ງໃຫ້ເບິ່ງ ບັກໃຫຍ່ໜຶ່ງເຜິ້ງນີ້. ຄລິບນີ້ຄືກັນທ່ານຜູ້ຊົມນີ້ ພານເຜິ້ງກຳລັງຊິໃຊ້ມືເປົ່ານີ້ເນາະ ຈັບໃຫ້ເບິ່ງເລີຍໃກ້ໆນີ້ ນີ້ ເບິ່ງແບບຈະໆເລີຍນີ້ ບໍ່ໄດ້ເຮັດຫຼິ້ນ ບໍ່ໄດ້ເຮັດຫຍອກເນາະ ຫັ້ນນະ. ຖືວ່າທ່ານຜູ້ຊົມເບິ່ງລະຫ້າມເຮັດຕາມເດີ ນ້ອງນຸ່ງທີ່ວ່າມືໃໝ່ເບິ່ງຢູ່ກໍຫ້າມເຮັດຕາມ ເປັນພຶດຕິກຳທີ່ຫ້າມລອກລຽນແບບເນາະ ຖ້າວ່າບໍ່ໄດ້ຮັບການຝຶກຝົນຢ່າງດີ. ໂອເຄ ເວົ້າຫຼາຍຢ່າຫ່າງ ຊິ ຊິຕັດຫົວນ້ຳ ແລ້ວກໍໃສ່ຖົງຫຍັງຢ່ອນລົງໃຫ້ທ່ານຜູ້ຊົມໄດ້ເບິ່ງຢູ່ລຸ່ມ ອັບເດດໃຫ້ເບິ່ງພຸ້ນແຫຼະເນາະ. ດຽວຊິຂໍຕັ້ງກ້ອງກ່ອນ. ໂອ້ ບໍ່ໄດ້ມີຫົວນ້ຳ. ຈັກມັນຊິໄດ້ສ່ຳໃດເດີ ຫົວນ້ຳນີ້ເດີ. ມັນບໍ່ໄດ້ລົງບໍ່ຢູ່ລຸ່ມ? ມັນບໍ່ໄດ້ລົງລຸ່ມບໍ່? ຫາບ່ອນປະກະບອງກ່ອນ. ໂອ້ຍ ແກ່ແຮງ. ໂອ້ ແກ່ແຮງທ່ານຜູ້ຊົມເອີຍ. ຫົວນ້ຳມັນມີຢູ່ ແຕ່ວ່າບໍ່ໄດ້ອັດຕາ. ອ້າໂຕ ໄກອີ່ຫຼີບາດນີ້. ໂອ້ ໂອ້ ຫົວນ້ຳລາມຄອນ ລາມຄອນ ແຕ່ວ່າເສຍດາຍມັນຢູ່ເຫິງເລີຍທ່ານຜູ້ຊົມ. ໂອ້ຍ ໂອ້ ມັນເຮັດລະເດີ ມັນເຮັດລະເດີ. ມັນຕອດ ມັນບໍ່ໄດ້ ຄັນຄວັນໄຟບໍ່ມີເລີຍ ເປັນແລ້ວນີ້. ທັງມັນບາງສ່ວນກໍຊິປາດລົງລຸ່ມເລີຍເດີ. ເອົາໄວ້ມັນແກ່ແຮງ ຄືວ່າຊິປາດລົງລຸ່ມເລີຍທ່ານຜູ້ຊົມ ເພາະວ່າຖົງຂ້ອຍນ້ອຍແຮງເນາະ. ທັງມັນບາງອັນນະ ຄືແບບນີ້ຊິປາດລົງເລີຍນີ້ ແລ້ວເອົາໄມ້ທັງເອົາກໍໄດ້ເດີ ບໍ່ຫຳ. ໂອ້ຍ ລູກຫຼານຂໍໄດ້ ຢ່າຫາຢ່າວ່າໄດ້. ໃສ່ຫົວນ້ຳປົ່ນ. ປັນໃດຢູ່ລຸ່ມບໍ່ຫຳ? ເປັນຈັ່ງໃດຢູ່ລຸ່ມ? ໂອເຄບໍ່? ໂອ້ ໂອ້ຍ ນ້ຳໄດ້ໜ້ອຍດຽວ ທ່ານຜູ້ຊົມເອີຍ ບໍ່ສົມກັບຄວາມຕັ້ງໃຈ. ມີແຕ່ຂີ້ງ່ວນມັນເຫຼືອນີ້. ເອົາບໍ່ ບໍ່ຫຳ? ຂີ້ງ່ວນມັນນີ້ ຖິ້ມໂລດເນາະ. ໃຈເຢັນໆ ເຮັດວຽກຊັ້ນສູງ ໃຈເຢັນໆ. ເອົາ ມາກ້ອນໜຶ່ງ ຖືວ່າສຳເລັດໄປ ປະມານໂລໜຶ່ງລະໂຕນີ້. ດຽວຊິຂໍກວດກ່ອນ. ໂອ້ ເກືອບບໍ່ເຖິງເດ້ນີ້. ຍັງບໍ່ເຖິງຢູ່ເດີ ມາຫຳເລີຍ. ໄຟໄໝ້. ໂຕ ຢູ່ຈົນສຸດແຂນ. ຈຳບໍ່ນຳຂີ້ງ່ວນເດ້ ບັກຫຼາຍໆໜຶ່ງ. ເຮັດໄດ້ຊິໄດ້ບໍ່ຫຳ? ເຮັດໄດ້ຊິໄດ້ໂຕນີ້. ໂຕຍັງ ນີ້ແຫຼະ ຍັງເຫຼືອນີ້ແຫຼະນີ້. ໂອ້ຍ ບໍ່ໄດ້ມີນ້ຳຊ້ຳ ມີແຕ່ຂີ້ງ່ວນມັນ. ເອີຍ ໜ້ອຍດຽວ ຊິໄດ້ໜັກຖົງໃຜ. ໂອ້ ຂີ້ງ່ວນຫຼາຍອີ່ຫຼີ ເປັນ 2-3 ໂລທ່ານຜູ້ຊົມ ວ່າບໍ່ໄດ້ຮັກສາດີເດ້ ແມ່ນຖິ້ມລົງເລີຍເດ້. ຂີ້ງ່ວນນີ້ຖືວ່າຖິ້ມເລີຍ ວ່າຫົວນ້ຳກໍບາງອັນກໍຊິໄດ້ລົງໄປເລືອກຢູ່ພຸ້ນລະ ມັນມີເທື່ອກໍຕິດອັນນັ້ນມານຳ. ໂອເຄທ່ານຜູ້ຊົມ ຖືວ່າປິດຄລິບຢູ່ເທິງເລີຍເດ້ ພຸ້ນແຫຼະ ລົງໄປປັ່ນກັນໄວ້ຫຍັງຢູ່ລຸ່ມພຸ້ນແຫຼະເນາະ. ດຽວຂໍປິດຄລິບຊະ ມັນຍາກອີ່ຫຼີເພື່ອຊິຖອດທອຍຖອດຫຍັງ. ແຕ່ວ່າຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບນະ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງພານເຜິ້ງລາວມີກຳລັງໃຈເຮັດຄລິບຕໍ່ໄປເນາະ. ພົບກັນໃໝ່ກັບພານເຜິ້ງລາວໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.